ຂຶ້ນງາມໆແລ້ວ. ມື້ນີ້ຕິກມາເຮັດ ແມ່ນໃຜຢາກເບິ່ງຕອນເຮັດ ໄປເບິ່ງຊ່ອງຕິກເດີທຸກຄົນເດີ. ລອງຈັບຂຶ້ນເບິ່ງດູຕິກ. ປາໂທ້ ຄືໃສ່ເຜັດຫຼາຍແທ້. ອໍ ຂາເພິ່ນຫຼາຍເທົ່າໃດວະ? ອັນນີ້ເລີຍວະ? ຍ່າງ ໂອ້ ຄັບ ເບິ່ງເດີ ໄອເດີ. ພຸ້ນນະ ບໍ່ທັນຫຍັງຊ້ຳ. ໃສ່ອີກ ໃສ່ອີກ. ໂອ້ ຖຽງຄວາມຂ້ອຍເດ້. ສຽບຢູ່ເຮືອນກໍ ເຊະ ເຊະ. ໂອ້ ມາໂຕນີ້. ສະບາຍດີເດີ ສະບາຍດີຕອນແລງເນາະ. ມື້ນີ້ນີ້ກະຊິມີເມນູເດັດເນາະ, ບໍ່ໄດ້ເຮັດອັນນ່າ ຄລິບກ່ຽວກັບໝູມາດົນເຕີບລະທຸກຄົນເນາະ. ພໍດີນະ ຕິກພໍດີມາເຮືອນນີ້ ມາເຮັດໝູກອບທຸກຄົນ, ກໍເລີຍວ່າເຫັນໝູກອບ ດຽວຊິມາເຮັດອັນນ່າ ຜັດກະເພົາໝູກອບກ່ອນ. ແຕ່ວ່າແມ່ຈັນຄືຊິບໍ່ໄດ້ມາກິນເຂົ້າແລງນຳແຫຼະ ເບິ່ງຫັ້ນ ໜ້າຈະ ມື້ນີ້ເພິ່ນໄປງານເຮືອນດີເນາະ, ກໍເລີຍວ່າໜ້າຈະໄປກິນຢູ່ພຸ້ນແຫຼະ. ແຕ່ວ່າກ່ອນເມືອ ດຽວຊິມາຫົດສວນນີ້ມັນກ່ອນ, ຫົດໄປໄດ້ເຄິ່ງໜຶ່ງລະ. ພໍດີໃບກະເພົານີ້ ຄັນທຸກຄົນຈື່ກໍຄືເຫັນຕອນລົກມາແຕ່ບ້ານທ່າເຮືອເນາະ, ຕອນນັ້ນໄປສົ່ງເຄື່ອງກໍຢູ່ທ່າເຮືອ ເຂົາບອກ ເອົາແມ່ ເຂົາຊັ້ນ ເອົາເປັນຕົ້ນເລີຍ, ກໍເລີຍງັດເຂົ້າມາເປັນຕົ້ນໜຶ່ງເລີຍ, ຕົ້ນມັນກໍໃຫຍ່. ເອົາມາປູກ ຄິດວ່າຊິຕາຍ, ສຸດທ້າຍມັນຄືນເນາະ, ກໍເລີຍວ່າ ດຽວຊິເຮັດຜັດກະເພົາກິນ. ຕົ້ນໂຕນີ້ນີ້ຫວາ? ແມ່ນ ຕົ້ນນີ້ແຫຼະ. ມີທີ່ໄປທີ່ມາກໍ ອັນ ສ່ວນມື້ນີ້ແດດແຮງໆ, ປົກກະຕິອັນນ່າ ເຊົ້າຈຳແລງນີ້ ໜ້າດິນນີ້ບໍ່ໄດ້ແຫ້ງກໍ, ແຕ່ວ່າມື້ນີ້ນີ້ຈົນແບບວ່າໜ້າດິນຈົນວ່າແຫ້ງໝົດເລີຍ. ແດດອັນນີ້ວ່າ ແດດແຮມໆວະ. ອັນນີ້ນີ້ນັ້ນກໍ ໜ້າຈະແມ່ນທໍ່ນ້ຳຫ້ວຍແຕກ. ສັງເກດເຫັນແລ້ວ ຕອນນ້ຳຫ້ວຍບໍ່ມາ ມັນບໍ່ອອກ, ຊິໄດ້ຂຸດນຳ. ແຕ່ວ່າ ເຮັດຮ່ອງເນາະ ຢ້ານມັນຊິເປັນອັນໂຕມັນຢູ່ໃນພື້ນເຮືອນຫັ້ນນະ, ມັນມີຕອນນັ້ນຕໍ່ ລາວບໍ່ມີຂໍ້ຕໍ່ ເລີຍເອົາໄຟມາຊຸບໃສ່ກັນຊື່ໆ. ຢ້ານເປັນນຳໂຕນັ້ນແຫຼະ, ຢ້ານບັນໄລຢູ່. ທໍ່ແຕກ ໂຕນັ້ນນີ້ ໂອ້ ຫຍຸ້ງ ແກ້ໄຂບໍ່ໄດ້ເລີຍ. ຄັນບໍ່ແມ່ນຕັດທໍ່ທາງນີ້ເລີຍ. ວ່າຊິມາລົກຫຍ້າ ຫຍ້າຫຼາຍໆເນາະ. ມື້ອື່ນພຸ້ນແຫຼະ, ມື້ນີ້ຄືຊິຄ່ຳລະ. ອີຫຼ້າອີເຫຼືອເຮັດໝູກອບ. ດຽວລາວເປັນຜັກອີ່ຕູ່ ຕາຍ. ຕູ່ຈັ່ງໃດເບິ່ງເນາະ. ຄິດວ່າເປັນອີ່ຕູ່ເດ້ ເບິ່ງແຕ່ເບິ່ງຜ່ານໆຊື່ໆນີ້. ຝົນເຊົາຫວ່າງມື້ກີ້ນີ້ ຜັກຍຸບລະ ຝົນມັນເຊົາລະ ມັນເລີ່ມປຸງຂຶ້ນມາລະ. ມີທີ່ມາທີ່ໄປເດ້ນີ້ ອັນນີ້ ທີແລກຄິດວ່າຜັກອີ່ຕູ່. ເອົາເປັນຕົ້ນເລີຍວະນີ້ມາປູກນີ້ ອ້າຍຕຸ້ຍ. ເອົາເປັນຕົ້ນມາປູກເລີຍ ອອກເສີຍ. ຄິດວ່າເອົາແກ່ນມັນ. ທຳອິດຕາຍເດ້ ແຫ້ງແຫ້ວ ພາກມັນບໍ່ເກາະ ກໍບໍ່ຄ່ອຍໄດ້ຫົດປານໃດ ກໍເລີຍວ່າແຫ້ງວ່າຊັ້ນເດ. ສຸດທ້າຍກໍຢູ່ບໍ່ຢູ່ລະຄືນ ກໍເລີຍວ່າພາກັນຫົດ ຫົດເພີ່ມ. ຜັກໂຫມກໍຂຶ້ນງາມໆແລ້ວ ຜັກໂຫມ. ປະເລີຍໄດ້ ຕູ້ຈັນ ດຽວນີ້ກໍໄດ້. ໃຜກໍບໍ່ຄ່ອຍມີເວລາ. ເຊົ້າອັນ ບໍ່ມີເວລາລະໄປວັດ. ໃຜກໍບໍ່ຄ່ອຍມີເວລາເດ້ ມີແຕ່ເສົາອາທິດ. ໝົດມື້ມື້ນີ້ໃຫ້ລາວເອົາອອໂຕ້ເດ້ ພາກັນໄປພຸ້ນ. ອັນນີ້ຕົ້ນອັນ ຕົ້ນໝາກຖົ່ວ ໝາກຖົ່ວ ເລີ່ມກອດລະ ຫາກວ່າເອົານີ້ມາໃສ່ໄດ້ສາມມື້ໜຶ່ງ. ກອດເສົາ ເປັນຕົ້ນໝາກແຕງຢູ່. ຜັກໂຫມນີ້ດຽວມັນໃຫຍ່ໜຶ່ງກໍເອົາໄປແກງໄດ້ແລ້ວນີ້ ລົກໄປ ລົກໄປເລີຍ. ຜັກບົ້ງນີ້ເປັນກິນແລ້ວນີ້ເນາະ. ຜັກບົ້ງນີ້ນະ ກິນຫຼາຍເທື່ອແລ້ວຜັກບົ້ງ ກັບຕຳບັກຫຸ່ງຫັ້ນແຫຼະ ບຶດດຽວໜຶ່ງ. ປູກຜັກອັນນີ້ກໍດີຄືກັນ ຕອນຕະກີ້ນີ້ອຸກໃຈແຕ່ຢ່າງໜຶ່ງກໍອຸກໃຈໄດ້ໄປຊື້ຕະຫຼາດ ພໍມີແນວນີ້ມາແລ້ວກໍໄຄແດ່ ເກັບຜັກຫອມ ເກັບໝ້ຽງຢູ່ອັນນີ້ນີ້ ຢູ່ສວນ. ອູ້ ມັກອັນນ່າ ເກັບຜັກແລ້ວກໍມາລ້າງນີ້ເລີຍ ຫົດບັກຍາກນີ້ ມັນຕັນ ເນາະ ມັນແຄບຢູ່ເດ້. ອັນນັ້ນເພິ່ນກໍເຮັດສວນທາງນັ້ນ. ປ້າດາວກໍເຮັດກໍ ປີນີ້ບໍ່ເຮັດນາ. ຢູ່ໄກເດ້ຕະຫຼາດ ເນາະ ບໍ່ເຮັດຫຼາຍວ່າປີນີ້ນະ. ໄອ້ໂຕ ອ້າຍຕ້ອຍເອົາປາຂ້າງບ້ານ. ຊື້ຫົວຂີ້ຄໍແປກໆ. ກໍມີດີເນາະ ແຕ່ວ່າຂໍຄລິບແປກໆ. ໄປຫາໜໍ່ນີ້ ນີ້ຜັກບົ້ງກັບ ເປັນກິ່ນແລ້ວເດ້ນີ້ ຜັກບົ້ງນີ້. ອ້າວ ຕົ້ນອັນນັ້ນຈະຫົດຫຼາຍຕົວ. ຕົ້ນຫຍັງ? ນີ້ ຫົດແລ້ວ ຫົດແຕ່ແລກລະ. ມາເກັບໃບກະເພົາໄປໃສ່ໝູກອບ. ຫອມໆ. ໂອ້ ຄຳ ຫຸງເຂົ້າໄວ້ແດ່ ບໍ່ໄດ້ໜຶ້ງຕິ? ເອີ ຄັນບໍ່ໄດ້ໜຶ້ງລະຫຸງ ເຮັດອັນນີ້ມັນຕ້ອງຫຸງເຂົ້າກັບ ແຂງໆກະເດີຢູ່. ກິນກັບເຂົ້າເຈົ້າ. ແກ່ນອັນນີ້ ຄັນວ່າມັນແກ່ນີ້ປູກໄດ້ເນາະ. ບໍ່ໄດ້ປູກຈັກຕົ້ນຫວາຢູ່ເຮືອນນະ? ບໍ່ກໍ ບໍ່ຄ່ອຍເຮັດກິນແມ່ນບໍ່? ຄັນຊິວ່າກະເພົານີ້ ຢູ່ປະເທດລາວນີ້ ເຂົາເຈົ້າບໍ່ຄ່ອຍຈະມັກເຮັດກິນປານໃດເນາະ. ແມ່ນ ມີແຕ່ ໄປຮ້ານອາຫານ. ເອີ ມີແຕ່ໄປຮ້ານເຂົາເຈົ້າແບບຂາຍແບບ ຄືຢູ່ຝັ່ງໄທແຫຼະ. ແຕ່ວ່າສ່ວນຫຼາຍນີ້ຄົນແບບວ່າ ຄັນຊິໃຫ້ກິນຜັດກະເພົານີ້ກໍບໍ່ຄ່ອຍມີ. ຂະໜາດຢູ່ວຽງກໍຍັງບໍ່ຄ່ອຍມີ ຜັດກະເພົາ. ມີແຕ່ເອາະ ມີແຕ່ປົ່ນເນາະ ແກງ ຜັກອີ່ຕູ່. ອັນ ຄັນຜັດກໍໃສ່ບົວລະພາ ບາງຄົນກໍໃສ່ບົວລະພາ ແລ້ວກໍແລ້ວ. ໃສ່ບົວລະພາແທນ ໂຫລະພາແທນກໍໄດ້ຄືກັນກໍ. ໂອ້ຍ ບໍ່ແຊບ ເໝັນ. ປ້າດາວມີມັກຫວານີ້? ມີ. ຮະ? ມີມັກ. ມີມັກ. ແມ່ນພີ່ເລີຄືມີມັກ. ກິນຜັກອີ່ຕູ່ ລາວມັກກິນຜັກອີ່ຕູ່. ມັນກໍຄົນລະແນວເດ້ ຄົນລະສະໄຕ. ໂອ້ ມັນຊິໄປໃສ່ແລ້ວໝົກໝູໝົກປາ ໄປກະເພົາກໍເຮັດແຕ່ຜັດກໍ. ເຮີ້ຍ ອ່ະ ພໍແລ້ວແຫຼະ ເອົາໄປເຮັດຈານໜຶ່ງ ພໍກິນແລງໄປ. ມື້ນີ້ຕິກມາເຮັດ ແມ່ນໃຜຢາກເບິ່ງຕອນເຮັດ ໄປເບິ່ງຊ່ອງຕິກເດີທຸກຄົນເດີ. ລອງຈັບຂຶ້ນເບິ່ງດູຕິກ. ປາດໂທ້ ປາດທີ່ໂທ້ ເບິ່ງ ເບິ່ງ ເບິ່ງຈິງ. ຄັ້ງແລກທີ່ໄດ້ເຮັດໝູກອບ. ອັນນີ້ນີ້ໝູກອບທີ່ວ່າເຂົາເຈົ້າເຮັດ ແລ້ວກະເຮັດອອກມາກໍເລີຍວ່າ ອ້າວ ຈັ່ງໃດກໍເຮັດໝູກອບ ລະວ່າມາເຮັດອັນນ່າ ຜັດກະເພົາໝູກອບຊະ ຊັ້ນດອກ. ເອີ ມາເຮັດກິນມື້ນີ້. ກິນປາເຮືອນສາວປີ ແຊບແທ້ແຊບ ເນາະ. ປີ້ງແລ້ວຈົ່ງເຮີໄວ້ທີ່ ແລ້ວແມ່ກໍໄປກິນກັບຊຸບຜັກ ແຊບແຊບ. ແມ່ຈັນກໍໄປກິນອີກ. ເອົາເຮືອນສາວປີໄປກິນຊຸບຜັກ. ເອີ ແຊບແມ່ນບໍ່? ປາມັນເປັນປາທີ່ອັນນະ ເຂົາເຈົ້າລ້ຽງແລ້ວ ເຂົາເຈົ້າບໍ່ໄດ້ເກືອມັນດົນໃດ ເຂົາເຈົ້າວ່າມັນບໍ່ມີປາ. ພໍ່ອັນນະ ພໍ່ບັກບິກຫັ້ນລະແມ່ນວ່ານະ ໂອ້ຍ ບໍ່ມີປາ ຈົນວ່າບໍ່ໄປນຳ ທຳໃຈບໍ່ໄດ້. ເຫັນແລ້ວທຳໃຈບໍ່ໄດ້. ເອີ ລາວກໍມີວຽກແດ່ ມີວຽກແດ່ ແລ້ວກໍແບບວ່ານະ ກໍບໍ່ຢາກ ອັນນັ້ນແດ່ ກໍເລີຍວ່າບໍ່ໄດ້ໄປ ແລ້ວພາກັນໄປເອົາ ໂອ້ ປາບັກຫຼາຍ. ດຽວນ້ຳແຫ້ງຈັກໜ້ອຍໄປເຮັດປາ ເອົາປາຂ້ອນ ແລ້ວເຮົາກໍໄປເອົາຕຳບັກຫຸ່ງໄປທອດປາຢູ່ຫັ້ນ ເອົາຕຳບັກຫຸ່ງໄປທອດປາ ຢູ່ຕູບສາວຄູນ. ເອົາຕຳບັກຫຸ່ງໄປເດ້ ແລ້ວກໍໄປເອົາປາຂ້ອນຫັ້ນ ແລ້ວກໍໄປທອດປາກິນກັບຕຳບັກຫຸ່ງຫັ້ນຊີ້ເດ້. ຄັກເດ້ເນາະ. ເອົາໄປມ້ຽນ ໂອ້ ອັນນີ້ ຈັກອັນ ເຂົາໄອ້ຕີ ໄອ້ມົດວ່າຊິມາເຂົ້າດາວຢູ່ລ້ອງຊານ. ໂອ້ ເພາະວ່າບໍ່ຮູ້ ເຂົ້າດາວວັນທີ 1 ທີ 2 ແລ້ວກັບ ຊິໄປພູຫົວໂລ້ນແດ່ ໄອ້ມົດວ່າ. ເກີດຢູ່ບໍ່? ໄປແລ້ວເນາະ ຫົວໂລ້ນ. ເຮົາບໍ່ເຄີຍໄປ ເຮົາເລີຍ ຖ້າໄປແລ້ວໄປກິນ ໄປສອງເທື່ອລະ ໄປຕາມໄປກິນເບຍຊື່ນີ້ກໍໂອເຄຢູ່ ຕາມໄປຫຼິ້ນຫອຍປີ ໄປບ່ອນເດີນບຸນຫັ້ນນະ ໄປຈົນບໍ່ຢາກໄປ. ໂດຍ ຄັນໄປແລ້ວໄປບ້ານ ພາເຂົາໄປບ້ານນະຫັ້ນ. ເອີ ບ້ານອ້າວຫັ້ນ. ເອີ ຍັງຢາກໄປກັບອັນຂຶ້ນພູອັນນັ້ນນະ. ເອີ ໄປຂຽດນະ ຍັງຢາກໄປ. ຜູ້ໃດ? ບ່ອນນີ້ແຫຼະ. ພູເບ້ຍ. ພູເບ້ຍຫວາ? ເອີ ຢາກໄປຫວາ? ໄປກ່ອນ ໃນພວກງາມ ເຫັນເບິດລະ. ຖາມເພິ່ນກິນເຂົ້າແລງແລ້ວຫວາ? ຍັງ. ກະເພົາໝູກອບ. ນອນ ນອນຫາກໍຕື່ນມື້ກີ້ນະ. ນອນກໍບໍ່ດົນດອກ ນອນປະມານ 20 ນາທີ 30 ນາທີແຫຼະ ບໍ່ຮອດຊ້ຳບໍ່ຈັກ. ຕົ້ນນອນໜ້ອຍໜຶ່ງເຈົ້າກໍຕື່ນ. ໃຈນະຢາກໄປເຮັດໂຕະຂະໜາດ ຢາກໄປ ຢາກໄປ ແຕ່ວ່າຢາກນອນ ຢາກນອນ ນອນກ່ອນຊະວ່າ. ມື້ອື່ນນີ້ເອົາແທ້ລະ ມື້ອື່ນນີ້ ມື້ອື່ນອຸຄຳມາເປີດຮ້ານເດີ. ຂ້ອຍລຸກແລ້ວຂ້ອຍຊິລົງໄປລຸ່ມເລີຍ ມັນຈຶ່ງໄດ້ເຮັດ. ຄັນມັນລຸກແລ້ວໃຫ້ຂ້ອຍມານັ່ງ. ເອີ ມື້ອື່ນວັນສິນຫວາ? ບໍ່ ເພິ່ນເອົາຄົນ ເອົາແລ້ວ ເອີ ວັນນີ້ອັນ ເຮັດໂລດນະ ຂົນສົ່ງອີກນີ້. ໂອ້ ແກຂົນສົ່ງໄປກັບປານນັ້ນນີ້ ຊອກຄົນກໍບໍ່ໄດ້. ມັນບໍ່ໄດ້. ເອີ ດຽວບໍ່ແລ້ວຈຶ່ງຊອກ ບໍ່ຍາກດອກ. ບໍ່ຍາກອີກລະ. ຍາກແຕ່ພວກເຂົາບໍ່ເຮັດຊື່ໆ. ແຕ່ກີ້ວ່າບໍ່ໄດ້ກໍອຸກໃຈວ່າບໍ່ໄດ້ ບັດພໍໄດ້ມາບໍ່ມີຄົນ. ເອົາໄທບ້ານນັ້ນ. ໂອ້ ເຮົາຍັງບໍ່ໄດ້ໄປປະກາດຢູ່ບ້ານຫັ້ນຈັກບາດຊ້ຳ. ໄປຕິດປ້າຍຢູ່ຫັ້ນ. ດຽວໄປແລກໆນີ້ກໍໄດ້ໄປເຮັດເອງກ່ອນ ຈັ່ງໃດກໍຕ້ອງໄດ້ເຮັດເອງແລກໆນະ ມັນຕ້ອງມີຄວາມເຂົ້າໃຈກັບລະບົບຫຍັງມັນກ່ອນ. ບໍ່ແມ່ນຊິໂບຊິເບ ຍັງບໍ່ທັນໄດ້ລອງຊ້ຳ ໄປຈ້າງເຂົາລະ ບໍ່ໄດ້. ໄດ້. ທົດສອບເບິ່ງດູ. ແຕ່ວ່າຊີ້ນທາງໃນຍັງບໍ່ສຸກ. ດີແທ້ນີ້ຮະ ຕ້ອງໄດ້ເອົາຄົນຊື່ສັດເດ້ເຮັດອັນນີ້. ສົ່ງເຂົາມາຈ່າຍຄ່າເຄື່ອງອັນນີ້ນະ. ເຊັນສັນຍາກັນ ເຮັດໃບເຊັນສັນຍາກັນເລື່ອງຊື້ຂາຍ. ມັນໜ້າຈະມີວິທີຢູ່. ບໍ່ ເລື່ອງມີວິທີອະມີໂຕຍ ແຕ່ວ່າເວລາອັນຮອດນັດຈ່າຍເງິນແລ້ວ ຄືອາປາວ່າຄັນໄລ່ເງິນບໍ່ດີລະ ໄດ້ຈົກເງິນຕົວເອງໃສ່ຫັ້ນນະ ອັນພະນັກງານຫັ້ນນະ. ສົມມຸດວ່າເຂົາມາເອົາເຄື່ອງ ແລ້ວເຮົາຄິດວ່າເຂົາຫັ້ນຈ່າຍແລ້ວ ທີ່ຈິງເຂົາບໍ່ໄດ້ຈ່າຍນີ້ຊີ້ຫັ້ນນະ ມັນຊິຫຼົງແບບນີ້ຫັ້ນນະ. ຫຼືວ່າເຂົາເບິ່ງຢູ່ໃນຄອມ. ແລກໆ ມັນມີລະບົບເດ້ ຍິງບາດໜຶ່ງຕີດ ບາດໜຶ່ງມັນກະບວກ ບວກ ບວກໄວ້ເດ້. ແມ່ນ. ແມ່ນ ແລ້ວບາດນີ້ຍິງບວກໄວ້ຢູ່ ແຕ່ວ່າເງິນຕົວຈິງບໍ່ໄດ້ຊີ້ຫັ້ນນະ. ສ່ຳນີ້ພໍບໍ່? ພະນັກງານ. ພໍ ພໍ. ພໍເນາະ ເອົາຕົວນີ້. ແມ່ນ ກໍຕ້ອງເປັນໜ້າທີ່ຂອງພະນັກງານບາດນີ້ນະ. ເຮົາກໍລົມພະນັກງານ ຄັນວ່າມີຄວາມຜິດພາດແລກໆນີ້ ຄົນເຄິ່ງ ເພາະວ່າບ່ອນອື່ນເຂົາໃຫ້ຈ່າຍເຕັມແມ່ນບໍ່? ເອີ ຕ້ອງເປັນຂອງ ພະນັກງານຈ່າຍເຕັມ. ຄັນວ່າມີຫຍັງຕ້ອງເບິ່ງໆນີ້ ເຮົາກໍຊິໄປໃຫ້ເຂົາຈ່າຍເບິດ ເຂົາກໍບໍ່ໄຫວດອກ ເງິນເດືອນສ່ຳຫັ້ນແລກໆ ຄົນເຄິ່ງດີກວ່າ. ທຳມະດາ ຕ້ອງໃຫ້ເຂົາເຮັດວຽກລະອຽດເນາະ. ມັນຊິມີຢູ່ນະ ອ້າຍນັ້ນແຫຼະໂອເຄສຸດ ຄັນວ່າອັນນັ້ນນະ ຂ້ອຍເບິ່ງຈາກໜ້າຕາ ເບິ່ງຈາກອັນນັ້ນ. ເອີ ລາວໜ້າຈະພໍເຂົ້າໃຈ ສອນອັນນີ້ໜ້າຈະງ່າຍ. ດຽວລ້າງໝໍ້ກ່ອນ ແລ້ວດຽວມາເຮັດມານີ້. ໂອ້ ເອົາມ້ຽນແມ່ ມ້ຽນໄປທອດແມ່ ນ້ຳມັນໝູ. ມື້ເຂົາເຈົ້າເຮັດຝາຈົນເບືອກເບິດ. ບໍ່ ຂ້ອຍຢ້ານຈະເຮັດບໍ່. ໂອ້ ພໍແລ້ວ ນ້ຳມັນນະບໍ່ຕ້ອງໜັກຫຼາຍກໍໄດ້ ເພາະວ່ານ້ຳມັນມັນຫຼາຍລະ. ກ່ຽວກະທຽມຊິກໍໂອເຄລະ. ຂ້ອຍເຮັດຊະ ເຈົ້າເຮັດ ເອີ ເຈົ້າເຮັດກໍໄດ້. ເອົາ ມີແຕ່ອັນໃສ່ນ້ຳມັນຫອຍເພີ່ມແລ້ວກໍແລ້ວ. ຊິບອກວິທີເຮັດໃຫ້ມັນແຊບ ເຮັດໃຫ້ມັນອະລ່ອຍ. ເຈົ້າຢາກຮູ້ບໍ່ ຄັນຖ້າກິນອັນນີ້ ກິນໃຫ້ແຊບຕ້ອງເຮັດຈັ່ງໃດ? ນີ້ກິນກັບເຂົ້າ. ຕ້ອງກິນກັບຂ້ອຍ. ສົ້ນຕີນ. ອັນນີ້ກໍສົ້ນຕີນ ສົ້ນຕີນ. ມາ. ແມ່ນແລ້ວ ໂທ ຖືກແລ້ວ. ໂອ້ ເບິ່ງ ເຂົາເຮັດໝູກອບ ຕອນບໍ່ເຊັດນີ້ໂອເຄເດ້ ເຊັດແຮງຂີ້ຮ້າຍ. ເອີ ດຽວບໍ່ແລ້ວຊິເອົາສີມາທາເອົາ ບໍ່ຍາກດອກອັນນີ້. ຄືໃສ່ໝາກເຜັດຫຼາຍແທ້. ຫຼາຍມັນຈັ່ງແຊບ. ອ້າ ຂາຂ້ອຍຫຼາຍແທ້ຫຼາຍວະ. ອ້າ ແນວນີ້ເລີຍວະ. ເອີ ຍາກຫຍັງ ມັນຈະບໍ່ຄຳນີ້. ເບິ່ງເດີ ໄອເດີ. ພຸ້ນນະ ບໍ່ທັນຫຍັງຊ້ຳ. ໂອ້ຍ ຕາຍຫຼາຍ. ໃສ່ອີກ ໃສ່ອີກ. ພໍແລ້ວ ຫຼາຍແລ້ວ. ໂອ້ ຖຽງຄວາມຂ້ອຍເດ້. ເອົາ ຈັບຊະ ຂ້ອຍເຮັດເອົາມາ. ເຈົ້າບໍ່ແມ່ນລະ ຂ້ອຍວ່າມັນເລີ່ມບໍ່ແມ່ນ. ເຈົ້າບໍ່ເຫັນຂ້ອຍໃສ່ໝູກອບ ໃສ່ອັນໝວກກັນນັອກເຮັດໝູກອບນະ. ໂອ້ຍ ໃສ່ແທ້ນີ້ແຫຼະ ເປັນຕາຢ້ານເອົາແທ້ວ່າ. ຊີອິ້ວ. ພິກເອົານັ້ນມາດູ ເອົາກະເພົາມາດູ. ນ້ຳໜ້ອຍໜຶ່ງ. ຫາຍຕາມໄປ. ໃສ່ໄງກໍໄດ້ຢ່າງນັ້ນ. ເອົາລະຕິບໍ? ເຄັມລະຕິບໍ? ເຄັມລະຕິຫັ້ນເຮີ້ຍ. ລີລາການຄົນກໍບໍ່ໄດ້ແລ້ວນະເຈົ້ານະ. ເອີ. ແຕ່ວ່າເຮົາກໍໃສ່ແປ້ງສິງກະໂປກໍຄັກກໍ ແຕ່ບໍ່ຕ້ອງໃສ່ໜຽວຫຼາຍ. ບໍ່ ເຈົ້າລູກຊີ້ນຕ້ອງໄດ້ໃສ່ກໍ. ເອີຍ ເຄີຍ ເອີຍ ກໍຮູ້ເຮັດ. ນີ້ນະ ເອົາແຈ່ວເຮົານີ້ນະມາຕົ້ມໃສ່ສິງກະໂປກໍໄດ້ລະ ແຊບແລ້ວນະ. ແຈ່ວເຮົານີ້ນະ ບໍ່ຕ້ອງເຮັດຫຍັງເພີ່ມນະ ມີແຕ່ໃສ່ອັນນັ້ນໃຫ້ມັນໜຽວໜ້ອຍໜຶ່ງ ຄັນເຮົາເຮັດແຈ່ວລູກຊີ້ນ. ໂອ້ຍ ນີ້ ບໍ່ຢາກ ຂ້ອຍຫິວ. ນີ້ຄືອາຫານຂອງເຮົານະຄັບ. ອ່ະ ຍ່າງດີໆໄໝ? ໜຶ່ງ ສອງ ໂອເຄ. ເອົາອອກມາແມ່ ເອົາຂຽງອັນນີ້ອອກໄປ. ເອີ ເຢັນນ້ຳຊຸດໂຫດເດ ລູກອອໂຕ້ກິນຂ້າມແມ່ແມ່. ນາງຕິກ ນາງຊິຈັດມຸມກ້ອງນີ້ ອຸຄຳ ຫຍັບເຂົ້າອີກ. ກິນຂ້າວແລ້ວເຮົາໄປນອນເປັນຈ່ອຍເນາະ. ເອົາ ຜົມອອໂຕ້ຍາວໆ ຊິໄວ້ໄຕ່ຕັດບໍ່ອອໂຕ້? ອັນນີ້ໄປພຸ້ນ. ການແຖຫົວມື້ນີ້ ຫາກັບຕັ້ງແຕ່ເກີດມາຍັງບໍ່ໄດ້ແຖຫົວ. ໂຕຢາກນອນ ນອນບໍ່ອີ່ມກໍ ເອີ ເປັນຄົນນອນເນາະ. ເຂົາບໍ່ຢາກ ເອີ ບໍ່ດີໃຈ. ອ້າວ ຜູ້ໃດພາຈະຕັດເຂົານະ. ຈຶ່ງບໍ່ຕິດອັນນັ້ນ ບໍ່ລ້າງອີກເນາະ. ຊັ້ນພວກທີ່ເອົາຖົງຢາງມາໃສ່ ຖ້ວຍກັນ ຖ້ວຍກັນໃສ່ຖົງຢາງ ກິນແລ້ວເອົາຖົງຢາງຖິ້ມເລີຍ ບໍ່ລ້າງຖ້ວຍ. ຖິ້ມພໍແລ້ວ. ເຫດຜົນຂອງຄົນຂີ້ຄ້ານ. ແລ້ວກໍແກະນີ້ຖິ້ມເລີຍ ກະແທກບໍ່ ມັນກໍເປືອງບໍ່? ເອົ້າ ດີກວ່າໃຫ້ມັນຕິດຕົວະ. ປົກກະຕິກະລ້າງເອົາ. ພຸ້ນນະ ຢູ່ໄທ ຢູ່ໄທໃຜກໍເຮັດກ່ອນອັນນີ້ ຢູ່ຮ້ານອາຫານເຂົາກໍເຮັດຄືກັນ ເຂົາໃສ່ຖົງມັນຂາວຫັ້ນ ຂາວມື່ນໆຫັ້ນ ຖົງບໍ່ມີຫູຫັ້ນນະ. ຖົງບໍ່ຟັງຄວາມ. ຖົງໃສ່ ເຂົາເອີ້ນຖົງຫຍັງ? ຖົງໂລ ຖົງມື່ນ ຖົງໂລ. ຕອນເຂົາຫຼິ້ນໄພ້ ເລ່ນຫຍັງ ອາບນ້ຳ ໄອ້ນີ້ໄປຢູ່ ສຸດຮອດແລ້ວໄດ້ນະ ເອົາມາຊິໂຕ ຜູ້ໜຶ່ງມາຕໍ່ວ່າ ອາບ ພໍອາບກໍຕາເວັນຕົກດິນແລ້ວ ເຂົາຫຼິ້ນໄວ້ ເຂົາເປັນຕາຫົວ ເຂົາເຫັນກັນ. ເມື່ອຄືນນີ້ຖ້າກິນເຂົ້າປຽກເຂົ້າຢູ່ ຜົວກໍເມືອ ເມືອ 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 ເມືອຢູ່. ມື້ນີ້ເຂົາເຮັດເຂົ້າປຽກອັນ ຄາລໍຣີ. ໂອ້ຍ ເປັນຄາລໍຣີ. ກາໂລນີ. ບໍ່ ຄາລໍຣີ ຄາລໍ ກາລໍຣີ. ໂຕຍວ່າ ໂຕຍວ່າ ເອີຍວ່າ ໂຕຍວ່າ ເອີຍວ່າ ໄປ ອູ້ ຂ້ອຍຊິພາເຈົ້າໄປກິນຄາລໍຣີ. ກໍຊິພາເຈົ້າໄປຂີ່ລົດອັນວີໂວ້ ກິນແລ້ວລະໄປຂີ່ລົດວີໂວ້ຕໍ່. ແມ່ນຫຍັງ? ລົດວີໂວ້ນີ້ ສະຫຸນ ວີໂວ້ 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 ວີໂວ້ຢູ່. ວີໂວ້ກໍວ່າວີໂວ້. ເອີ ເບິ່ງ ວີໂວ້ ບໍ່ຈັກນະ. ຊີມ ເຂົາເຈົ້າວ່າຊີມບໍ່? ຈັກຊິຊາຍເຮັດໄດ້ກໍ ລາວບອກຄວາມຮູ້ສຶກກັບ FC. ຄວາມຮູ້ສຶກ ແຊບ. ເອີ ແຕ່ຄວາມຮູ້ສຶກຕອນນີ້ອີ່ມເລີຍ. ຄືຊິແບບປະມານວ່າ ມຶງເຮັດຄລິບໃສ່ກູເດ້. ເດ້ ສີຂອງອອໂຕ້ນີ້ ລະບອກ ດີໆ ດີໆ ໄໝ? ລະບອກຂອງອອໂຕ້ຊິບັງຄັບກໍໄດ້. ແຊບເດີພໍ່ແມ່ພີ່ນ້ອງເອີຍ. ບໍ່ໄດ້ກິນ. ແຊບ. ຫອມກະເພົາ ແມ່ບໍ່ຊີມຫວາ? ແມ່ກະຂາໂຄງ ຖ້າໃຫ້ຜູ້ໃດກັນ ຕຳອັນ ເອື້ອຍພິນຕຳບັກຫຸ່ງ ແລ້ວກະເຮັດຊຸບຜັກ ແລ້ວກະປີ້ງປາ ຊີ້ນປາ. ແຊບກວ່າຮ້ານອາຫານຢູ່. ແບບນົວ. ພໍລະ ບໍ່ໄດ້ຢາກກິນຫຼາຍປານນັ້ນດອກ. ຄຽດເລີຍ. ເອົາຍິ້ມໃສ່ໜ້າແມ່ ແຕ່ວ່າເຂົ້ານີ້ບໍ່ຢາກກິນ. ເປັນຈັ່ງໃດ? ເອົາ ແອບໄປຍິ້ມມານະ ແອບໄປຍິ້ມມານະ. ບໍ່ ດຽວໄປເບິ່ງໜ້າແມ່ລະຍິ້ມ. ໂຕຍໄປພັດຂາຍຢູ່ກິນຈຽງເລີຍ. ກິນຈຽງຕະຫຼອດເນາະ ຄຳສັບອັນນີ້ຍັງບໍ່ຂາດນີ້. ເອີຍ ນາງຄ່ະ ບໍ່ວ່າເຮັດຕອນ ຫຼືຈະຟັກອັນນັ້ນ ກໍຍັງບໍ່ຂາດ ເປັນເຍີຢູ່. ເວລາເຮົາຕົ້ມໝູກັບຕົ້ມໄກ່ ເຮົາຕົ້ມໝໍ້ດຽວກັນເລີຍຫວາ? ນ້ຳຊຸບຫວາ? ໝໍ້ດຽວ. ແຍກຕິ ຕົ້ມນ້ຳດຽວ. ກະດູກງົວຕິ ບໍ່ແມ່ນໝູຕິ? ຫຶ? ກະດູກງົວຕິ ນ້ຳຊຸບນີ້. ນ້ຳຊຸບຕ້ອງກະດູກໝູຫວາ? ງົວບໍ? ເອົາ ເວລາເຝີ ກະດູກຫຍັງກໍໄດ້ ຄັນມີນະ ມັນນົວໝົດ. ເຮົາວ່າມັນນົວຊິນົວກັນໝົດເນາະ. ໝູກໍມີໝູ ແຕ່ໝູ ເອົາ ມີງົວ ວ່າເຂົ້າປຽກກໍຍັງເປັນກະດູກງົວ. ໄກ່ໃສ່ເປັນໂຕເລີຍ ໄກ່ນະ. ແມ່ນເນາະ. ຕົ້ມນ້ຳດຽວເລີຍ ນຳກັນໝົດເລີຍ. ນ້ຳຊຸບນະ ຊີ້ນໝູ. ເອີ ໄກ່ກັບໝູອາດຈະເຂົ້າກັນ ແຕ່ງົວບໍ່ເຂົ້າ ງົວຄາວບໍ? ໂອ້ ຄັກຢູ່ເດ້. ແມ່ນ ເຫັນກັນເຮັດແຍກນະ. ງົວເຂົາຕ້ອງແຍກ ແລ້ວໝູກັບໄກ່ ແຕ່ວ່າ ແຕ່ ວ່າບາງທີກໍງົວອາດຈະແຍກ ເພາະວ່າມັນຊິເປັນໄຂ່ຕິ ມັນຂາວແຮງເດີງົວນະ. ງົວມັນຊິເປັນໄຂ່ ມີສ່ວນຢູ່. ສ່ວນຫຼາຍຄັນສົມມຸດເຂົາປຽກງົວ ຫຼືວ່າເຝີງົວ ເຂົາກໍເອົານ້ຳຊຸບໄກ່ ຫຼືເອົາຊີ້ນງົວໃສ່. ມັນຮ້ອນແລ້ວມັນບໍ່ອັນນັ້ນ ແຕ່ວ່າໄກ່ມັນເຢັນແລ້ວມັນຊິມີໄຂ່ນີ້ ເອົາມາຕົ້ມນຳກັນ. ດຽວລາວຊິຊື້ນ້ຳຊຸບເກົາຫຼີມາຕົ້ມ ແຊບບໍ່? ໂອ້ຍ ສູດຂ້ອຍກໍນົວແຊບປານນີ້ ຖ້ານ້ຳຊຸບເກົາຫຼີບໍ່ເຫຼວເລີຍ. ຕ້ອງຕື່ມນ້ຳຊຸບເກົາຫຼີນຳໜ້ອຍໜຶ່ງ. ບໍ່ ນົວເດີ ເອີ້ນວ່າເຮັດກັບນົວກໍນົວໝົດນ້ຳຊຸບນະ. ແຕ່ວ່າກິນຮ້ອນໆ ມັນເປັນຫຍັງເນາະ? ເພາະວ່າມັນຍັງຄ້າງຕະຫຼອດເດ້. ໄດ້ຂາຍດີຮ້ານໄອ້ນ້ອຍເນາະ. ນ້ອງສຸດເລີຍ. ໄປໃສໄອ້ນ້ອຍ? ຢູ່ໂຮງຮຽນ. ແລ້ວຍັງມີມອນ ວ່າມອນເຈັດອີກ ໂອ້ ນັກຮຽນເນາະ. ແຊບປານຮ້ານໄອ້ໝາຍພຸ້ນນະ. ອັນນີ້ນະ ລົດຊາດຮ້ານໄອ້ໝາຍເດ້. ປຶ້ ລົດຊາດຮ້ານໄອ້ໝາຍ ແຊບ. ຂ້ອຍຜັດແຂ່ງກໍໄດ້ນະ. ຜັດແຂ່ງຊື່ໆເດ້. ເກັ່ງກ່ອນເນາະ ຂ້ອຍເບິ່ງເກັ່ງກ່ອນເນາະ. ຕູ້ຈ້ອຍ ຕູ້ຈ້ອຍນອນເນາະ ເຮັດເກັ່ງກ່ອນ ມັນໜາວແລ້ວ ເຮັດນີ້ນະ. ຮະ ໃຫ້ໄອ້ໝາຍລະເຮັດໃໝ່ລະບໍ່? ຈັກ ຄືວ່າເຫັນປິດ. ອີ່ມໄປອີ່ມວ່າ ກະເພົາຕ້ອງຫຼາຍກວ່ານີ້ ມັນຈັ່ງຊິຫອມ. ແຕ່ວ່າກະທຽມນີ້ທຸບໃສ່ຫຼາຍໆ ແຊບ. ມັນບໍ່ມັກກະເດ. ມັກຫວາ? ມັກຫອມບົ່ວ ໃສ່ຫອມບົ່ວໃຫຍ່. ແຊບ. ສະໄໝອອກເດີນທາງເຮົາກໍໄດ້ເຮັດກິນຢູ່ ຜັດກະເພົາ. ບໍ່ໄດ້ເຮັດເລີຍເນາະ. ເຮົາເຮັດຫຍັງກິນຫວາ? ມັນກໍງ່າຍເລີຍເນາະ. ງ່າຍດີ. ເອົາແມ່ດອງອັນຜູ້ນັ້ນນີ້ແມ່ ຜູ້ອັນວ່າຊິມາຈ້າງເຮົາໄປຖ່າຍຮູບຫັ້ນນີ້. ອ້າວ ຜູ້ເວົ້າ ອາໂຕ້ຊິໄປໃສ? ອາໂຕ້ຊິໄປນອນ. ອາໂຕ້ຊິໄປນອນໃສ? ນອນນຳແມ່ຕູ້ ບາຍບາຍ. ຖ້າບາຍບາຍຫວານີ້? ເອີ ຖ້າບາຍບາຍ ເດີ ບາຍບາຍດີໆແມ່. ບໍ່ແມ່ນບາຍບາຍຕິບໍ່ນັ້ນ? ຈູບຫຼາແດ່ ບາຍກໍ ຈູບຫຼາແດ່. ເຕັ້ນອີກ ອັນນີ້ກໍເຕັ້ນກໍໄດ້. ເອີ ເອົາ ອອໂຕ້ເຕັ້ນເປັນໃດ ອອໂຕ້ເຕັ້ນເປັນໃດ. ໂອ້ຍ ໄປສອນເພິ່ນກໍເຕັ້ນກໍ ເປີດເພງອັນຢູ່ໃນລົດຫັ້ນລະ. ເອີ ແມ່ນແລ້ວວ່າ ເອົາແທ້ໆເດ້ ເອົາແທ້ເອົາວ່າເດ້. ອັນໃດ ໄປນອນ ເອີ ໄປກໍໄປ ນີ້ ໄປນອນໃຫຍ່ເພິ່ນ ໄປນອນເນາະ. ອັນປ່ອງນົມມັນເຕັມ ບໍ່ມີຫວາ ໂຕອັນໃສ່ນົມນະ ກິນໝົດລະຫວາ? ເຮັດອັນນ່າ ໝູນີ້ຜ່ານຢູ່ຫວາ? ຊິໄປເຮັດອັນນ່າ ຜ່ານຢູ່ ບຸນກິນຈຽງນະ ເອືອບກ່ອນ ເອືອບມັນແຊບໆ. ເອົາ ນີ້ບໍ່ໄດ້ເອືອບຫວາ? ເອີ ມີແຕ່ເອົາເກືອທາ ຕາຍແລ້ວ ເອົາຊື້ຫໍທາເກືອຊີ້ເນາະ ວ່າ ເພາະວ່າເຮົາໄປ ບໍ່ ໄປເຮັດອັນນັ້ນມັນກໍໄດ້ຢູ່ດອກເນາະ ແນວເຮັດໝູກອບເດ້. ແມ່ນ ເຮົາເອົາໄປປຸງຫຍັງຊິມີ ໃສ່ນ້ຳຊຸບນ້ຳເຊິບອັນເດ. ເຮັດແທ້ບໍ່ປີນີ້? ແລ້ວຖ້ວຍບ່ວງເດ້ ຈະເຮັດຈັ່ງໃດ? ເກັບເຮືອນນັ້ນເຮືອນນີ້ໄປເອົາຫວາ? ໂອ້ຍ ໄປຊື້ເອົາແມ່ ພໍມີປະມານຈັກ 20 ໃບກໍໄດ້ແລ້ວນະຕິ. ແມ່ ແມ່ຊິຊື້ນະໄປ. ເອີ ໂອເຄ ອັນນີ້ໄປຊື້ ບໍ່ມີເງິນກໍ ເອົາຖ້ວຍຂຽວນີ້ຕິເນາະ. ເອີ ເອົາຖ້ວຍຂຽວ ເອົາ ເອົາ 20 ໃບເນາະ. ເອີ ໄປ ແມ່ 20 ໃບລະໄປ 20 ໃບລະ. ເກັບນີ້ແດ່. ເອີ ເປັນເພື່ອຊິໄປກິນຫຼາຍປານໃດກໍລ້າງໄດ້ຢູ່ຕາມລ້າງ. ເອົາເພື່ອເຂົ້າມາພຸບບາດດຽວນີ້ແຫຼະ. ມີເອົາປະມານ 20 30. ເອີ ປະມານນັ້ນແຫຼະ 30 30 ຄັນໄດ້ດີແທ້ກໍ 40. ເອົາໄປນຳ ໄປວາງ ບ່ວງເຮົາກໍເກັບໄປ ເກັບເຮືອນໄປເອົາ. ຢູ່ເຮືອນມີ ແມ່ວ່າມີ 100 ກ້ານ. ເອີ ຕໍ່ເຮັດ ເອົາໄປແລ້ວກໍລ້າງເອົາ ພະຍາຍາມໝັ່ນໆລ້າງເອົາ. ດີແທ້ ມ້ຽນພ້ອມລ້າງພ້ອມ ມ້ຽນພ້ອມລ້າງພ້ອມ. ເຈົ້າໄດ້ພະນັກງານລ້າງ. ຂ້ອຍບໍ່ຢູ່ ກໍຂ້ອຍໄປງານດອງ. ງານດອງໃຜ? ດອງຫຼັກ. ບໍ່ ເຂົາບໍ່ໄດ້ອະນຸຍາດໃຫ້ເຈົ້າໄປ. ຂ້ອຍຊິໄປງານດອງກໍ. ຂ້ອຍພາວຽກບັກຫຼາຍ ເຈົ້າຊິໄປງານດອງເພິ່ນວ່າ. ຊິເປັນຫຍັງ? ພໍ່ຈ້ອຍກໍບໍ່ຢູ່. ອ້າຍຢູ່ພຸ້ນ ອ້າຍທາງຂ້າງພຸ້ນນະ. ອ້າຍເດ້ພໍ່ນັ້ນນະ ເຂົ້າທີ່ອື່ນອ້າຍຢູ່. ດຽວເອີ້ນແມ່ ດຽວເອີ້ນເອື້ອຍ. ອັນໃດ ອ້າຍ ອ້າຍ ເຮັດແຕ່ແຂ້ວສອງເຫຼັ້ມເນາະ. ເອົາ ມີແຜນຊິເຮັດຫຍັງແດ່ ເອົາ ຢູ່ຫັ້ນ ນອກຈາກນີ້ລະ ຂາຍນ້ຳ ເຂົ້າປຽກເຝີເນາະ. ແຕ່ວ່າຂາຍນ້ຳ ເຮົາຕ້ອງໄປຊື້ໂຕກອກບີບຫັ້ນເອົາ ຫຼືວ່າຊື້ໂຖແກ້ວເອົາວະ? ຊື້ເປັນໂຖລະຕັກເອົາ. ໂຖເອົາວະ? ໂຖຢາງເອົາ. ເອີເນາະ ໂຖຢາງເອົາ ໂຖຢາງເອົາ ຖືກ ຖືກ ຖືກດີ. ເອົາໂຕນ້ອຍກໍໄດ້ນະເນາະ. ໂຖຢາງເຮົາກໍອັນ ໂຕກາງວະ ໂຕອັນນັ້ນນະ ໂຕສະໄໝປາແດກອີ່ແມ່ ໂຕກະເທີນຫັ້ນນະ. ໃຫ້ປາແດກໂຕ ແລ້ວກໍ ໄປຫາ ໄປຫາໂຕໃກ້ໆເນາະ. ສຽບເອັນ. ໂອ້ ສຽບເອັນຍາກ ໂອ້. ບໍ່ ສຽບອັນເຕີໄກ່ ສຽບຫົວໃຈໄກ່ນີ້ນະ. ແຕ່ວ່າຄັນຂະຫຍັນສຽບນະ ມັນຊິດຶງລູກຄ້າເຂົາໄດ້ກໍ. ເຮົາບໍ່ເອົາເອັນ ເອົາເປັນຊີ້ນແບບຕິດເອັນຫັ້ນນະ. ເອົາເອັນ ຊີ້ນຕິດເອັນ. ສຽບນີ້ເຮົາຕ້ອງໄດ້ສຽບກາງຄືນ. ສຽບຢູ່ເຮືອນກໍ. ໂອ້ຍ ເຊະ ເຊະ ໂອ້ ໝາໂຕນີ້ ແລ້ວກໍ ມາແຕ່ໃສວະ ໂຕໃຫຍ່ແທ້ວະ. ລູກຊີ້ນ ຮອດດອກ ຊິເອົາແບບທອດ ຫຼືຊິແບບໜຶ້ງ ຄືເຮົາວ່າ. ມາແຕ່ໃສໝາໂຕນີ້? ໄຂ່ລູກອີກ. ໂອ້ ວ່າແລ້ວທອດຫຼືໜຶ້ງວະ ໄຂ່ລູກອີກວະ. ເພາະມັນມີຄົບແລ້ວ ເຂົາມີ ເຮົາກໍຕ້ອງມີ ເພື່ອເຮົາບໍ່ໄດ້ຂາຍ. ແມ່ນ. ໝາກໂມອີກ. ຫຶ? ມັນງ່າຍຢູ່ແລ້ວໄຂ່ລູກເນາະ. ເອີ ຊຶ່ງນີ້ລະບັດນີ້. ຊຶ່ງມີຢູ່ຕິ ຊຶ່ງ ມີຫວາ? ໂອ້ຍ ໄປເອົາອັນນັ້ນ. ເຮືອນສາວຄູນ. ເອີ ເຮືອນຢູ່ວຽງກໍມີຄືກັນ. ອັນນັ້ນ ແລ້ວກໍໝາກໂມ ໝາກໂມ ໝາກມ່ວງ ເຮັດເປັນຖົງຂາຍຄືເຂົາຫັ້ນນະ ເຂົາມີ ເຮົາກໍຕ້ອງມີ. ໝາກໂມກໍເຮັດເປັນແພັກຂາຍ. ໝາກມ່ວງຊອຍ. ເອີ ແລ້ວກໍເຮັດແຈ່ວແຊບ ໆ. ຄົນເຮົາຫຼາຍຢູ່ ເຮັດຫຼາຍໆຢ່າງ ມັນຈຶ່ງໄດ້ເງິນ. ເຮົາຕ້ອງເຮັດຫຼາຍຢ່າງເນາະ. ແລ້ວກໍ ໂດຍ ປາ ໂອໂຕ້. ນ້ຳ. ນ້ຳກະ ໂອ້ຍ ດີລະ ນ້ຳນີ້ເປັນຕາເອົາໄປຂາຍຢູ່. ນ້ຳທົ່ວໄປເຮົາກໍໃສ່ອັນນັ້ນ ແລ້ວກໍຊື້ນ້ຳກ້ອນມາໃສ່ເອົາ. ແປັບຊອກ ແປັບຊີ້ ໂອອິໂຊ ອິຊີກັນໄປແລ້ວເນາະ. ແລ້ວກໍນ້ຳອັນເກັກຮວຍແດ່ ນ້ຳກະຈຽບແດ່. ເອົາ ອັນນັ້ນມີຢູ່ແລ້ວ ແຕ່ວ່າຕ້ອງຊື້ນ້ຳກ້ອນນ້ອຍ. ແຕ່ວ່າໂຖນ້ຳກ້ອນນີ້ມັນມີເພີ່ມອີກບໍ່? ມີບ່ອນໃດມີອີກ? ມື້ເຊົ້າ ໂຖນ້ຳກ້ອນ ບໍ່ ເຮົາຊື້ນ້ຳກ້ອນ ເຂົາກໍເອົາຖັງໃຫ້ເຮົາ. ຫວາ? ຖັງນ້ຳກ້ອນນັ້ນນະ. ເອີ ກໍດີເດ້ເນາະ ກໍດີຄືກັນ. ເຂົາເອົາໃຫ້ນະ. ເອີ ຊັ້ນກໍຕັດບັນຫານີ້ໄປ ເອົາໂຕຫຼອດນ້ອຍຫັ້ນໄປໃສ່ນ້ຳຮ້ອນ ແລ້ວກໍເອົາໄວ້ໄປແຊ່ ເອົາໂຕໃຫຍ່ໄວ້ໄປແຊ່ເນາະ. ບັນຫາ ຫຼືບໍ່ຊັ້ນກໍອັນນັ້ນກໍໄດ້ ໂຕແຊ່ເຮັດໃສ່ຖົງໄວ້ຊ່ອງຟຣີດກະແລັມນີ້ນຳບໍ? ບັນຫາເດີ ບັນຫາລະແມ່ນ ເຂົາເຮັດ 10 ປາຍມື້ເນາະ. ບັນຫາອີ່ຫຼີອັນນີ້. ຊິເອົາຊິໄດ້ແລ້ວ ຊິໄປຢູ່ລ່ອນຕອນນີ້. ໄປທຸກມື້ແລ້ວ ຈົນມັນແລ້ວເນາະ. ເອີ ສະຫຼັບກັນໄປສະຫຼັບກັນມາເນາະ. ຄັນນາງບໍ່ວ່າ ເອີ ປ່ຽນກັນໄປອາບນ້ຳ. ແຕ່ສົມມຸດວ່າ ເອີ ອັນນ່າ ຊ່ວງນີ້ຄົນມາຫຼາຍ ມາຊ່ວຍແດ່ ຊິກໍຮີບແລ່ນໄປ. ແຕ່ວ່າກໍກະຊ່ວງໃດທີ່ວ່າຊ່ວງຄົນຫຼາຍ ຊ່ວງຄົນໜ້ອຍ ກໍໃຫ້ຍາດເວລາໂຕນັ້ນມາ. ນ້ຳບໍ່ອາບກໍໄດ້ ນ້ຳນະ ຊັກແຫ້ງເອົາ. ຄົນຫຼາຍມັນ ປ່ຽນກັນເອົາ ອາບນ້ຳ. ແມ່ນ. ແຕ່ຄັນເຮົາມີປີ້ງມີຫຍັງນີ້ ຄົນທົ່ວໄປມາເຂົາກໍຢາກຊື້. ຄັນເຮົາເຮັດລາຄາບໍ່ແຮງເກີນໄປນະ. ປີ້ງປາໝຶກບໍ? ປີ້ງປາໝຶກ ປີ້ງໄມ້ປາໝຶກ. ຄິດວ່າປີ້ງປາໝຶກນີ້ນະ. ແຕ່ວ່າຊິເຮັດກຸ້ງແຊ່ນ້ຳປາເດ້ ເຮົາກໍ ໂອ້ ມັນ ເຮົາເວົ້າໄດ້ລ້າໆເດ້ ແຕ່ວ່າບັນຫາໄປເຮັດຕົວຈິງມັນຊິລ່ອນບໍ່? ຫຼາຍຢ່າງປານນີ້. ກຸ້ງແຊ່ກະແກະກຸ້ງຫັ້ນແຫຼະ. ເຊະ ໝາມາແຕ່ໃສຫວາ ໂຕບັກໃຫຍ່. ແຊ່ອັນໂຊດາ. ແກະກຸ້ງຫຍັງກະອັນນັ້ນເຕີບໜຶ່ງຢູ່ ແຕ່ວ່າເຮັດແຈ່ວຫຍັງແລ້ວ ມັນກະລາດ ມັນກະແລ້ວໄປ ແຕ່ວ່າຊິໄດ້ຂາຍຢູ່ຫວາ? ປ້ອນເນາະ. ໄດ້ຂາຍຢູ່ຫວາ? ເຄື່ອງປັ່ນຫວາ? ຂຽນຕິດປ້າຍ ກຸ້ງແຊ່ນ້ຳປາ ຖ້ວຍລະເທົ່ານີ້. ເອົາລົງເຟສ ເອົາລົງຫຍັງເດ້ ກໍໄດ້ເຫັນກັນ. ເຮົາຕິດປ້າຍໂລດ. ອັນນັກຮຽນເດ້ ກິນຈຽງເລີຍ ຊື້ເສື້ອອາຈານເດີ. ເອີ ຖ້າເຂົ້າເຄື່ອງມາ ແມ່ນ ຂາຍຢູ່ບ່ອນໃດ? ເອີ ຍັງບໍ່ຮູ້ຕອນນີ້ນະ ແຖວໆເດີ່ນບຸນຫັ້ນແຫຼະ. ໄປເລາະເບິ່ງເດີຊິ ໄປຊື້ຊ່ວຍອາຈານແດ່ຊິ ເຂົາກໍລາກແຂນພໍ່ແມ່ໄປຊື້ແລ້ວບໍ່? ແທ້ກໍ. ບາງຄົນເຂົາມີລາບມີແກງເດ້. ແຕ່ຍັງວ່າລາບແກງ ກູບໍ່ຢາກເຮັດລາບກັບແກງ. ເອົາລາບເບິ່ງເຂົາເຮັດ. ເຊະ ເຊະ ເຂົາບໍ່ຄ່ອຍກິນເຂົ້າ ເຂົາກິນອັນງ່າຍໆເນາະ. ໄປຮອດແລ້ວເຂົາຫິວເຂົ້າ. ດຽວສູ້ໄປເຮັດລາບແກງນະ. ກິນແນວງ່າຍໆນີ້ ປີ້ງນີ້ກໍ ປີ້ງກໍໂອເຄ ຕຳໄດ້ ຊິເຮັດຢູ່ວ່າຕຳ? ເຮັດ ເຮັດຕຳເຮັດ. ດຽວຂ້ອຍຊິໄປເອົານັ້ນກ່ອນ. ແຕ່ຕ້ອງເປີດແບບວ່າເດິກໆແດ່ນະ. ດຽວຊິໄປເອົາອັນນະ ຊິໄປເອົາຖ່ານເຫຼັກ. ແມ່ນ ເຮົາຕ້ອງນອນຢູ່ພຸ້ນປະຈຳເລີຍ ເຂົາເພື່ອວ່າ ເພື່ອເອົາອີນົກບິດແລ້ວເຂົາມາກິນຮ້ານເຮົານະ. ບ່ອນນອນຊິມີຢູ່ບ່ອນນອນຢູ່ຫວາ? ເອົາເຕັນໄປນອນ. ເອີ ເຕັນ ເຕັນມີຢູ່. ເອົາໄປນອນນຳລົດ. ຊິຊື້ກ່ອນ ຊິຊື້ມາໄວ້ນອນກ່ອນ ຕຽງພັບ ເປພັບກໍໄດ້ ຊິຊື້ຈັກອັນຢູ່. ເອົາ ທຸກຄົນເປັນຈັ່ງໃດກໍຝາກໄປຕິດຕາມເດີ ບໍ່ຮູ້ວ່າຊິເຮັດຫຍັງເພີ່ມແດ່ ແຕ່ກໍຊິລົມໆກັນໄວ້. ຊ່ວງບຸນນີ້ກໍຊິໄດ້ລວມໆກັນເຮັດເນາະ. ເດິກໜ້ອຍໜຶ່ງແລ້ວໃຫ້ມັນກັບ ໄອ້ໂຕມັນມີລູກ. ໂອ້ຍ ມັນນອນເດິກກວ່າເຈົ້າອີກ ມັນໄປເຝົ້າຜົວມັນນະ. ນັກບໍ່ຄ່ອຍມີລູກ ເອີ ອັນຜູ້ຄ່ອຍມີລູກ ບໍ່ມີລູກນີ້. ເອີ ມັນກໍພັດເມື່ອຍກ່ອນລະ ຄັນວ່າຂາຍເຄື່ອງແດ່. ເອີ ມັນຄືວ່າໄປຫຼິ້ນ. ບໍ່ ຊື້ເປ. ເພາະມັນເມື່ອຍກໍໃຫ້ມັນພັກ. ຄັນວ່າບໍ່ຢາກພັກກໍຊື້ ຄັນວ່າຜົວມັນຢູ່ນະ ມັນບໍ່ຢາກກັບດອກນີ້ນະ. ເອີ ບໍ່ແມ່ນ ເອີວ່າ ເຮົາສັ່ງອັນເສື້ອຜົມບໍ່ ໝວກບໍ່? ໝວກກໍເປັນຕາຊື້ ເປັນຕາໃສ່ຢູ່. ຊື້ກໍແຕ່ງກິນນະ. ໃສ່ໂລດນະ ບໍ່ໄດ້ແພງດອກ. ອັນ 20 ປາຍພັນນະ ຊິສັ່ງມາກ່ອນ. ອ້າວ ທຸກຄົນ ໄວ້ເຈີກັນຄລິບໜ້າ ທຸກຄົນ. ສາມແມ່ຄົວທີ່ຊະນະ ໃສ່ຜ້າກັນເປື້ອນສີແດງ ສີຂາວສາມ. ທຸກຄົນຖ້າເບິ່ງຜູ້ຢູ່ຕຽງ ເລົ່າມາເປັນແບບເດີ. ວັນນີ້ຊິປິດກໍບໍ່ໄດ້ປິດເດ້ ວັນນີ້ເພິ່ນກິນໄປແລ້ວບໍ່?